ສະບາຍດີພີ່ນ້ອງ ພີ່ນ້ອງປ້ອງປາຍ ບັນຍາກາດມື້ນີ້ກໍນ້ຳຖ້ວມຢູ່ທີ່ບ້ານວັງເມົາເດີ. ນີ້ກໍນ້ອງກໍເຮັດຢູ່ເຮັດກິນຢູ່ນະ ຈີ່ໝາກລິ້ນຟ້າ ບັນຍາກາດ ອັນນີ້ພື້ນເຮືອນນີ້ ວ່າແນວໃດພື້ນເຮືອນພີ່ນ້ອງ. ອັນນີ້ຕົວບ້ານ ເຮັດກິນບໍ່? ປີ້ງ ປີ້ງ ເອົາປີ້ງ ນີ້ ນ້ຳດື່ມນີ້ ສະຕັອກໄວ້. ອັນນີ້ກໍ ອັນນີ້ບໍ່ໄດ້ໃຊ້ແລ້ວນີ້ ນ້ຳຖ້ວມແລ້ວນີ້. ເພາະມັນຈັ່ງເຈີ ມັນນັ້ນນະໂພດ. ນ້ຳຖ້ວມແລ້ວໄດ້ໂຕບາງ ກິນ ໂຕບາງໃຫຍ່ ຊິປີ້ງລາບ ກິນກັບໝາກລິ້ນໄມ້ ໃສ່ນ້ຳຫຼາຍໆ. ນ້ຳພີ່ນ້ອງ ແຕ່ກີ້ກໍດັງຢູ່ນີ້ ດັງໄຟ ດັງຢູ່ນີ້. ໂອ້ຍ ພີ່ນ້ອງເອີຍ ນ້ຳຖ້ວມ ນ້ຳຖ້ວມ. ກຳລັງກຽມເກືອໄວ້ ບາງເທື່ອໄດ້ປາ ເຮັດປາແດກ ປາເອືອບ ສັດປ່າເນາະ ປ່ອຍມັນຢູ່ນະ. ໃຄຢູ່ ມີເກີບກະລຸກບຸກນີ້ ມັນຢູ່ແຕ່ລິງ. ບໍ່ມີໜີແລ້ວວ່າລິງ ຕີນເປື່ອຍໝົດນີ້ ຜູ້ໃດບໍ່ມີເກີບອັນນີ້. ໄປຢູ່ທາງຊຸດຕະກີ້ ເຂົາເອົາມັດໃສ່ຫົວມາຂັບ ຫຼາຍແລ້ວ 50 ພັນ. ແຕ່ມັນໄໝ້ຄັກເລີຍເນາະ. ໂອ້ ພີ່ນ້ອງເອີຍ ນ້ຳຖ້ວມປີນີ້ ຂໍອະນຸຍາດຖ່າຍຂ້າງໃນ ນີ້ ຂ້າງໃນນີ້ກໍປະມານນີ້ແຫຼະ. ເຮືອນທ່ານຫອມຫວນ ພີ່ນ້ອງເອີຍ ພຽງກາຂານະ ພຽງຫົວເຂົ່າ. ພາມາເບິ່ງບັນຍາກາດນ້ຳຖ້ວມເຮືອນ ເຮືອນໂນນໆ ແລ້ວກໍບັນຍາກາດແຕ່ງຢູ່ພໍກິນ ກໍປະມານນີ້ແຫຼະພີ່ນ້ອງ. ສຳລັບຄລິບນີ້ກໍຊິໄດ້ຈອດໄວ້ ໂຈະໄວ້ສ່ຳນີ້. ຂອບມົກຂອບໃຈພີ່ໆນ້ອງໆ ສູ່ຄູ່ສູ່ຄົນທີ່ເຂົ້າເບິ່ງເຂົ້າຊົມເປັນກຳລັງໃຈ. ບາຍບາຍ.